ພີ່ອ້າຍ ນ້ອງແຕເດືອດ ພີ່ນ້ອງເອີຍ ເພິ່ນໃຫ້ຂຶ້ນມາຫານີ້ແຫຼະພີ່ນ້ອງ ຂຶ້ນມາເບິ່ງເຮືອນວ່າຊັ້ນ. ເຮືອນເພິ່ນ ເພິ່ນວ່າມີຄົນໂທແຈ້ງເພິ່ນວ່າມີກົກມ່ວງເສຍຫາຍ ຖືກເອົາໄປພີ່ນ້ອງເອີຍ. ເພິ່ນວ່າໃຫ້ໂທຫານ້ອງແຕແດ່ ນ້ອງແຕເພິ່ນໂທມາຖາມນະ ໃຫ້ບ່າວບອດຂຶ້ນມາເບິ່ງວ່າຊັ້ນ. ນ້ອງບອດກໍຢູ່ນີ້ພໍດີ ກໍເລີຍຂຶ້ນມາເບິ່ງໃຫ້ເພິ່ນ. ກົກມ່ວງເພິ່ນເສຍ ນີ້ຂຸມບ່ອນທີ່ກົກມ່ວງເສຍຫາຍ ອັນນີ້ຂຸມນັ້ນແດ່ ຂຸມນີ້ກໍໃຫຍ່ເຕີບ ກຳລັງຊິກົ່ນເອົາໂຕນີ້ ອັນນີ້ກຳລັງຫວຽນແລ້ວ ກຳລັງຫວຽນໄວ້ແລ້ວໂຕນີ້ ກະໜ້ອຍຊິກົ່ນ ໂຕນີ້ກໍໄດ້ ມັນຕົ້ນໃຫຍ່ເນາະພີ່ນ້ອງ. ນ້ອງແຕເດືອດຕອນນີ້ນະ ໄປຟັງນຳກັນເລີຍ ຕອນຄຸຍກັບນ້ອງແຕເພິ່ນໂທມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງ. ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ຄືນ້ອງແຕເພິ່ນໂທມາພີ່ນ້ອງ ເຮົາກະຫາກະອອກແຕ່ເຮືອນປູ່ນ້ອງຕຸກກັບນ້ອງຕຸກລະ ໄປຖາມຫັ້ນລະເນາະພີ່ນ້ອງ. ກໍຄື FC ເພິ່ນກໍເວົ້າຫຼາຍຄົນ ຢາກເຂົ້າມາ ຢາກເຂົ້າມາ. ໂອ້ຍ ພີ່ນ້ອງ ມັນຫຼາຍຄົນ ບ່າວບອດກໍເຂົ້າມາທຳພາລະກິດໜ້າທີ່ໃຫ້ເພິ່ນຫັ້ນລະ ໃຫ້ມັນແລ້ວມັນທົ່ວສາກ່ອນ. ແນວໃດກໍໄດ້ພີ່ນ້ອງເອີຍ ຢ່າເພິ່ງຮ້າຍກັນເດີພີ່ນ້ອງເນາະ ເພາະວ່າເພິ່ນໃຫ້ມາຖາມເນາະ ມື້ນັ້ນກໍໄດ້ ແລະ ຍັງບໍ່ໄດ້ຄຳຕອບໃຫ້ເພິ່ນ ມາມື້ນີ້ກໍໄດ້ຄຳຕອບແລ້ວເນາະ. ເລື່ອງນີ້ກໍໄດ້ ຄືນ້ອງຕຸກເພິ່ນບໍ່ມາຢູ່ເຮືອນຫຼັງນີ້ນະ ເພິ່ນກໍ ແລ້ວແຕ່ເພິ່ນລະພີ່ນ້ອງເອີຍເນາະ. ບັດນີ້ບ່າວບອດກໍໂທແຈ້ງເພິ່ນແລ້ວ ເພິ່ນວ່າຄັນບໍ່ມາຢູ່ລະຢຸດການຊ່ວຍເຫຼືອ ເພິ່ນວ່າ ກໍແລ້ວແຕ່ເພິ່ນເນາະພີ່ນ້ອງ. ໃນເມື່ອນ້ອງຕຸກເລືອກແລ້ວພີ່ນ້ອງເອີຍເນາະ. ນະພີ່ນ້ອງເອີຍ ບ່າວບອດກະມີເລື່ອງອັນນັ້ນ ຕັ້ງແຕ່ເພິ່ນໂທມາວ່າຖາມຂ່າວ ຢາກໃຫ້ຂຶ້ນມາເບິ່ງກົກມ່ວງ ເພິ່ນວ່າເນາະ. ກົກມ່ວງເພິ່ນຖືກປູ່ຍ່າເພິ່ນກົ່ນເອົາ ເພິ່ນວ່າ ເພິ່ນກະເບິ່ງແດ່ ມາແລ້ວກະຄືເຫັນແລ້ວພີ່ນ້ອງ ເພິ່ນກົ່ນເອົາໄປສອງຕົ້ນ ກະບໍ່ເປັນຫຍັງ ຂອງເລັກໆນ້ອຍໆ ພີ່ນ້ອງເອີຍ ເຫຼືອຢູ່ສີ່ຕົ້ນນະພີ່ນ້ອງເນາະ. ນ້ອງແຕເພິ່ນກະບໍ່ໄດ້ອັນຮ້າຍປານໃດເນາະ ເພິ່ນກະເສຍດາຍ ເພິ່ນວ່າ. ເອົາ ມີແຕ່ວ່າເພື່ອບໍ່ເປັນການເສຍເວລາ ໄປເບິ່ງໄປຊົມກັນເລີຍ ຕອນນ້ອງແຕເພິ່ນເວົ້າເລື່ອງປູ່ເລື່ອງຍ່າມາກົ່ນໝາກມ່ວງພີ່ນ້ອງເອີຍ. ເອົາ ໂທຫາ ອັນ ບໍ່ແມ່ນໂທດອກ ໄປຟັງນຳກັນພີ່ນ້ອງເອີຍ. ນ້ອງແຕເພິ່ນເປັນຜູ້ໂທມາ. ໄດ້ຍິນຢູ່ ວ່ານ້ອງຖາມວ່າເປັນໃດ ໄປຖາມຕຸກຕຸກວ່າແນວໃດ ຕອນນີ້ຢູ່ໃສ? ຮັລໂຫຼ. ໂດຍ ໂດຍ. ໄດ້ຍິນຢູ່ບໍ່? ໄດ້ຍິນ. ຈັ່ງໃດເນາະ? ວ່າເປັນແນວໃດ ວ່າໄປຖາມຕຸກຕຸກວ່າແນວໃດວະ? ໂອ້ ນ້ອງຕຸກນະ ເພິ່ນບໍ່ຂຶ້ນຢູ່ ເພິ່ນເວົ້ານະ. ເພິ່ນຊິຢູ່ພີ້ເລີຍ. ໂດຍ. ເຮືອນກໍບໍ່ເອົາເພິ່ນວ່າ. ໃຜຊິຢູ່ກໍຢູ່ໂລດ ເຮືອນກໍໄດ້. ຊິໄດ້ເປີດກ້ອງນະກວ່າເຈົ້າກໍໄດ້. ເຮັດເພງຍັງບໍ່ເປີດກ້ອງເດີນີ້. ແບັດບໍ່ຫຼາຍ. ກະສາກແລ້ວເວົ້າ. ໃສ່ສາກຕາຍແລ້ວ ບ່າວບອດເອີຍ. ໂອ້ຍ ເພື່ອຊິສາກໄດ້. ບໍ່ໃຫ້ເປີດກ້ອງ ວ່າແບັດບໍ່ຫຼາຍ. ຕອນນີ້ເມືອແລ້ວຕິ? ອອກທາງແລ້ວ ຢູ່ທາງພີ້ ມານັ່ງອັບຄລິບຢູ່ທາງ. ໄປກັບໃຜມື້ນີ້? ມາຜູ້ດຽວ. ເອົາ ບໍ່ໄດ້ໄປດົງເຫັນບໍ່? ບໍ່ ຝົນຕົກໃນມື້ເຊົ້ານີ້. ຝົນ ອັນນີ້ຕົກມື້ວານນີ້. ຮະ? ອັນນີ້ຕົກມື້ວານນີ້ ອັນນີ້ຕົກຕອນແລງດອກ. ໂອ້ ຮ້ອນ ອາກາດຮ້ອນ ດຽວຊິເປັນອັນອື່ນດຽວນີ້. ຮ້ອນເອົາເນາະ. ເພິ່ນຊິບໍ່ຂຶ້ນໄປຢູ່ບໍ່? ຝົນຕົກເຊົ້າມັນແຮງຮ້ອນເນາະ. ແມ່ນ ຕຸກເພິ່ນວ່າຊິບໍ່ຂຶ້ນໄປຢູ່ຕິເຮືອນນະ. ເລື່ອງເຮືອນນະ. ໂດຍ. ເພິ່ນບໍ່ຂຶ້ນຢູ່ ທີແລກເພິ່ນວ່າ FC ເພິ່ນວ່າຊິສັກນ້ຳໃຫ້ ຄັນຂຶ້ນຢູ່ນະ ເພິ່ນເວົ້ານະ. ແລ້ວເພິ່ນໃຫ້ຂ້ອຍນະມາຖາມ. ຂ້ອຍມາຖາມມື້ກ່ອນລະຊິລົມກັນກ່ອນເພິ່ນວ່າ ແລ້ວມື້ນີ້ລະ ຂ້ອຍເຂົ້າມາຖາມໃຫ້ເພິ່ນເບິ່ງ ລະລົມກັນລະເພິ່ນຍື່ນຄຳຂາດມາແລ້ວ ວ່າບໍ່ຢູ່. ບັດຕຸກຄືຖາມວ່າ ຖາມຕຸກແຊັດມາຖາມນ້ອງວ່າ ເອື້ອຍແຕ້ຈະຂຶ້ນໄປຢູ່ບໍ່ ເພິ່ນຊິຖາງນ້ຳໃຫ້ເຈົ້າ ແມ່ນບໍ່? ບໍ່ແລ້ວ. ເພິ່ນຖາມນ້ອງແນວນີ້ແຫຼະ ເອົາ ນ້ອງກໍເລີຍວ່າ ເອົ້າ ຄືວ່າບ່າວບອດໃຫ້ຖາມມຶງ ມຶງມາຖາມກູຫຍັງໃນບັດນີ້? ບໍ່ແລ້ວ ມັນອັນນີ້ກະເພິ່ນຊິຊ່ອຍຕຸກເນາະ ບໍ່ຈັກແລ້ວ. ສົມມຸດຕຸກບໍ່ຂຶ້ນຢູ່ແລ້ວ ເພິ່ນກະບໍ່ສັກແລ້ວບາດນີ້ ຂ້ອຍວ່າ. ໂດຍ. ເນາະ. ແມ່ນຫັ້ນແຫຼະ. ຊ່ອຍເຫຼືອເພິ່ນກະບໍ່ຊ່ອຍບາດນີ້ ເພາະວ່າຈຸດປະສົງຂອງເພິ່ນນະ ຢາກໃຫ້ອອກຈາກປູ່ຈາກຍ່າຫັ້ນແຫຼ້ວ ຄວາມໝາຍນະ. ສ່ຳນັ້ນໜຶ່ງດອກ ຄວາມໝາຍຂອງຜູ້ໃຈດີເພິ່ນນະ. ເປັນຫຍັງດຽວນີ້ ຍັງເປັນຫວັດຢູ່ບໍ່ດຽວນີ້? ໂອ້ຍ ແຮງໜັກດຽວນີ້ ທັງເປັນຫວັດເປັນໄຂ້ ບໍ່ສະບາຍຢູ່. ໂອ້. ບໍ່ຫັນນະ ໄປແຕ່ລະມື້ ຄ່ອຍໄປຢູ່. ຂີ່ລົດຈັກບໍ່ໄປ? ແມ່ນໆ ຂີ່ລົດຈັກມາ. ບໍ່ມີເງິນເຕີມນ້ຳມັນແລ້ວ ນ້ອງແຕ້ເອີຍ. ເບິດອີກແລ້ວ. ຈອດປະໄວ້ນັ້ນແລ້ວ ຢ່າມັນ ບໍ່ມີເຕີມ ບໍ່ມີເງິນເຕີມນ້ຳມັນກໍ ຮົ່ວພ້ອມລົດກໍດຽວນີ້ ຢູ່ເຮືອນພຸ້ນ. ລົດກໍຮົ່ວພ້ອມຢູ່ເຮືອນພຸ້ນ. ລົດໃຫຍ່ຫັ້ນໃດ? ຕີນຮົ່ວ. ຕີນຮົ່ວ ບໍ່ມີລົມ. ໂອ້ ຈອດປະໄວ້ນັ້ນແຫຼະຊະ. ເອີ ຈອດປະໄວ້ຫັ້ນແຫຼະບາດ ບໍ່ຈັກແນວລະ. ຄັນແມ່ນວ່າຕຸກຂຶ້ນໄປຢູ່ພຸ້ນແລ້ວເພິ່ນຊິຊ່ອຍບໍ່? ອັນເພິ່ນຊິຊ່ອຍເຈາະນ້ຳໃຫ້ ເພິ່ນເວົ້ານະ ກໍຊິຫຼາຍອັນຢູ່ດອກ ເພິ່ນບໍ່ແມ່ນເທົ່າເຈາະນ້ຳດອກ ຊິອິດເບິ່ງນະ. ແລ້ວລະບາດນີ້ມັນຜິດໃຈເພິ່ນແລ້ວ ເພິ່ນກໍຢ່າແລ້ວບາດນີ້. ມື້ກ່ອນນະ ຂ້ອຍກໍມາຖາມເດ້ ເພາະວ່າເພິ່ນໃຫ້ມາຖາມເນາະວ່າ ຕຸກຊິຂຶ້ນຢູ່ບໍ່ຢູ່ພຸ້ນນະ. ມາຖາມເພິ່ນລະເວົ້າວ່າ ໂອ້ຍ ຖ້າຖາມຜົວກ່ອນ. ເພິ່ນຖາມຜົວເພິ່ນລະ ຜົວເພິ່ນບັດແຮ່ງເວົ້າວ່າ ບໍ່ຂຶ້ນເດັດຂາດ ຄັນອັນຊັ້ນຊິເຊັນມອບຄືນໃຫ້ບ່າວຕຽງ ເຮືອນກໍໄດ້ບໍ່ເອົາ. ບ່າວຕຽງນັ້ນນະ ມັນເປັນເຮືອນເຈົ້າເນາະ. ແມ່ນ ໃຜລະຊິເຊັນມອບໃຫ້? ອ້າວ ເຂົານະບໍ່ເອົາ ເຂົາຢາກມອບຄືນໃຫ້ບ່າວຕຽງ ເຂົາເວົ້ານະ. ກໍເລີຍຂ້ອຍລະເວົ້າວ່າມອບຄືນນັ້ນໄດ໋ ເຮືອນນ້ອງແຕ ວ່າບ່າວຕຽງລະມອບໃຫ້ແລ້ວແລ້ວ. ແຕ່ໂຕບໍ່ຢູ່ກໍໃຫ້ນ້ອງແຕ ນ້ອງຕິກມິກຢູ່ວ່າ ເວົ້າແບບນີ້ນະ. ແລ້ວເພິ່ນວ່າແນວໃດບັດນີ້? ເອີ ແລ້ວແຕ່ເພິ່ນວ່າ. ແລ້ວແບບເຂົາຍັງບໍ່ພໍໃຈນຳເຮືອນຫັ້ນແຫຼະ ບ່າວບອດເອີຍ ເຂົາຈັ່ງບໍ່ຂຶ້ນ ຟັງແດ່ ປູ່ມັນເວົ້າກະ ກັບຕຸກນະ ມັນຂັດໃຈປູ່ບໍ່ໄດ້ ບັດນີ້ປູ່ມັນວ່າ ແມ່ນວ່າເຂົາຂຶ້ນໄປຢູ່ພຸ້ນ ເພິ່ນເວົ້າວ່າ ຄືເວົ້າໃນຄລິບແຫຼະ ເພິ່ນວ່າ FC ນະບໍ່ໃຫ້ຂຶ້ນໄປຢຽບ ຄວາມໝາຍເຂົານະບໍ່ໄດ້ແມ່ນແນວນັ້ນ ແມ່ນບໍ່ FC ກະໃຫ້ຂຶ້ນໄປ ແຕ່ຮູບແບບບໍ່ມີສິດກັບດິນກັບເຮືອນນັ້ນຫັ້ນນະ. ແມ່ນລະ. ພວກເພິ່ນວ່າບັນຫາ ບໍ່ຢາກໃຫ້ຂຶ້ນໄປຢຽບເຮືອນກັບດິນຫຼັງນັ້ນ. ໂອ້ຍ ນ້ອງກໍລືມບອກເນາະ. ບ່າວບອດເຫັນບໍ່ ກົກໝາກມ່ວງເພິ່ນກົ່ນເມືອປູກຢູ່ເຮືອນເພິ່ນ. ເພິ່ນກົ່ນໝາກມ່ວງມາບໍ່? ເອົ້າ ບ່າວບອດອອກມາແລ້ວບໍ່ຕອນນີ້? ເອີ ຢູ່ ນັ່ງຢູ່ທາງພີ້ແຫຼະ. ບໍ່ ຢູ່ເຮືອນນະບໍ່ມີກົກໝາກມ່ວງ ຜູ້ໃດຖ່າຍກໍບໍ່ມີກົກໝາກມ່ວງ. ຢູ່ເຮືອນນ້ອງຕຸກນະ? ແມ່ນ ຢູ່ເຮືອນເທິງນະ. ແມ່ນບໍ່? ຄືວ່າຍັງຢູ່ກົກໝາກມ່ວງ. ໂອ້ຍ ຢ່າເຂົາເອົາກົກງາມນັ້ນ ເພາະມັນມີກົກ ມັນເປັນໝາກສອງກົກສາມກົກເລີຍຢູ່ເທິງ. ໂອ້ ເພິ່ນກົ່ນລົງມາພີ້ແລ້ວ. ພວກຊາວບ້ານນັ້ນແຫຼະໂທມາບອກວ່າ ກົກມ່ວງມຶງກັບເຂົາກົ່ນແລ້ວເດີແຕ່ເດີວ່າ. ເອົ້າ ກົກມ່ວງຢູ່ແຕ່ມັນກໍໄປກົ່ນ. ເອີ. ຕອນຊ່ວງໄປຖ່າຍແມ່ນະ ຍັງມີຢູ່ເນາະ. ເອົາ ແລ້ວແຕ່ນ້ອງຕຸກແລ້ວເນາະ ອັນນີ້ກະມັນເປັນຄວາມຢາກຊ່ອຍເຫຼືອອັນຂອງຜູ້ໃຈດີເພິ່ນ ເພິ່ນວ່າ ອັນນີ້ກໍຊິມາປິ່ນຢູ່ບ້ານກະ ຊິເມືອຢາມເຮືອນກະ. ມື້ໃດລະ? າວບອດເອີຍ ຊ່ວງນີ້ບໍ່ໄດ້ຫາເງິນ ຢູ່ແຕ່ເຮືອນ. ຈັກຊິຫາເງິນແບບໃດຕິ? ຈັກ. ພວກເພິ່ນຢາກຊ່ອຍ ເພິ່ນບໍ່ເອົາ ນ້ອງທົກກໍໄດ້ ພວກເພິ່ນຢາກຊ່ອຍເຮັດນ້ຳເຮັດໃນໃຫ້ ຊັ້ນກໍສະດວກໄປເລີຍລະ ບໍ່ໄດ້ໝຸ່ນຢູ່ລະ. ແມ່ນ ຊະວ່າໝຸ່ນຢູ່ເລີຍແບບນັ້ນເນາະ. ເອີ ກໍໝຸ່ນຢູ່ແລ້ວ ມັນຫຼາຍຄົນແດ່ ຫວ່າງຢູ່ກໍບໍ່ທັນມີ ປູ່ຍ່າກໍວ່າບໍ່ຢາກໃຫ້ຢູ່ນຳ ລາວວ່າມັນຫຼາຍຄົນ. ກໍຊ້ຳວ່າເຂົາໄລ່ທາງອ້ອມແລ້ວນະ. ມັນຫຼາຍຄົນ ລາວວ່າ ປູ່ລາວເວົ້ານະ ຢູ່ໄປມັນກໍຊິຜິດກັນໃນພາຍພາກໜ້າ ເພິ່ນວ່າ. ຊ່າງເວົ້າຕອນນັ້ນຄືວ່າໃຫ້ມັນຢູ່ນຳ ບໍ່ໄດ້ແບບເວົ້າອ້ອມໆເນາະ ເວົ້າໄງ ເວົ້າອ້ອມໆ ເວົ້າບຽດຫັ້ນນະ. ນ້ອງຕຸກນັ້ນບໍ່ຈັກທີບເນາະ. ແມ່ນ ແບບເພິ່ນຟັງທາງນັ້ນຫຼາຍກວ່າ. ຢູ່ໄປເທື່ອບໍ່ແນວໃດກໍ ໂອ້ຍ ຈັກຊິວ່າແນວໃດລະ ເຂົ້າກໍໄດ້ຊື້ເນາະ ໂຕພັດນ້ອຍໆໜຶ່ງບໍ່ຈັກຄວາມຊ້ຳ. ເຂົ້າລູກອີກ ໂອ້ຍ ມັນເຖົ້າແລ້ວບໍ່ລູກເພິ່ນນະ? ຕໍ່ໄປກໍເຂົ້າລູກອີກ ຫຼາຍອັນ. ຕອນນີ້ຍັງບໍ່ໄດ້ກິນບໍ່ ບ່າວບອດ? ຮະ? ຍັງ ເພິ່ນຍັງບໍ່ທັນໄດ້ປ້ອນໃດ. ອ້າວ ຄືບໍ່ໃຫ້ກິນກະນັ້ນ? ກິນແຕ່ນົມ ກິນແຕ່ນົມແມ່ຕອນນີ້. ໃຫ້ກິນເຂົ້າໄດ້ແລ້ວເດັກນ້ອຍນະ. ມັນເຫິງແລ້ວເນາະ. ຈັກເດືອນແລ້ວບ່າວບອດເຈົ້າວ່າ? ຕັ້ງແຕ່ວັນທີ 17 ເດືອນ 1 ເນາະ 2026. ມັນຊິເຂົ້າ 2 ເດືອນແລ້ວບໍ່? ໂອ້ ຕັ້ງແຕ່ວັນທີ 17 ຂອງເດືອນ 1 ເນາະ ເດືອນ 1 ວັນທີ 17 2026 ວັນເກີດ. ແຕ່ວ່າຊິເຂົ້າ 2 ເດືອນແລ້ວເນາະ. 2 ເດືອນກັນ. ແລ້ວ ໃຜຊິຈັກແນວເຮັດເຮີ້ຍ. ບໍ່ ກໍແມ່ນວ່າບໍ່ພໍປ້ອນ ກໍໄດ້ເງິນມາກໍພໍຊື້ເຂົ້າລູກໄວ້ແລ້ວ ຈັກກ່ອງຈັກໃດ ບັດຍາມມັນໄຫ້ກໍພໍໄດ້ປ້ອນ ຫຍັງແຊະ ມັນກິນແຕ່ນົມ ມັນລົງເດ້ ເດັກນ້ອຍ ມັນບໍ່ໄດ້ພີບໍ່ໄດ້ຕຸ້ຍໃດ. ນັ້ນໃຫຍ່ເນາະ. ນົມມັນຊິຫຼາຍປານໃດ ນົມນ້ອງຕຸກຄົນນ້ອຍໆນະ. ໂອ້ ເຈົ້າຮູ້ໄດ້ຈັ່ງໃດວ່າເພິ່ນກົ້ນກົກມ່ວງມື້ໃດນ້ອງແຕ? ແຕ່ເຫິງແລ້ວ ຄົນຮ້ານຄ້າເດ້ ຮ້ານຄ້າກົກໝາກມ່ວງນະ ພາກທາງນະ ເພິ່ນໂທມາຫຼິ້ນນຳວ່າ ແຕເອີຍ ວ່າກູເຫັນເຂົາແກ່ເຂົາຂົນກົກມ່ວງມຶງລົງມາໄດ໋ວ່າ. ເອີ ດຽວຊິໂທບອກໃຫ້ບ່າວບອດຂຶ້ນໄປເບິ່ງໃຫ້ດອກ ລືມເລີຍ ກຳລັງຄິດຊວນ. ເອີ ເບິ່ງ ຂ້ອຍຊິແລ່ນຂຶ້ນໄປເບິ່ງນີ້ຊັ້ນນະ. ແລ້ວໂທມາຫານີ້ເດີ. ເອີ ຂ້ອຍກໍນັ່ງຢູ່ໃນທາງດຳ. ກໍຢາກເຫັນຄືກັນນະ ມັນແມ່ນຄວາມຈິງບໍ່ວ່າທີ່ເຂົາບອກມາຫາວ່າ ໂອເຄ ໂອເຄ. ໂອເຄ. ພີ່ນ້ອງເອີຍ ມາຮອດເຮືອນນ້ອງຕຸກນ້ອງແຕເປັນທີ່ຮຽບຮ້ອຍ ຂຶ້ນມາ ນີ້ແຫຼະ ນ້ອງຕຸກວ່າເພິ່ນກົ້ນກົກມ່ວງໄປແລ້ວ ເພິ່ນວ່າ ນີ້ແຫຼະ ມັນຂຸມກົ້ນ ໜ້າຈະເປັນຂຸມນີ້. ກົກນີ້ກໍຍັງນີ້ ໜ້າຈະເປັນຂຸມນັ້ນ ແລ້ວຍັງຢູ່ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ຍັງສີ່ຕົ້ນ ເສຍໄປສອງຕົ້ນ. ທຸກຄົນ ໂທໄປນ້ອງແຕຮູ້ ກໍເລີຍຂຶ້ນມາເບິ່ງ ພີ່ນ້ອງເອີຍ. ຊິວ່າແນວໃດລະ ຮະ ໂທຫານ້ອງແຕກັນ ມາບອກເພິ່ນກ່ອນ ຮ້ອນແດດຫຼາຍ. ໂອເຄ ໂທຫານ້ອງແຕກ່ອນ ພີ່ນ້ອງເອີຍ. ອ້າວ ໂທແບບໃດບາດ? ໃຊ່ລະ ເປີດກ້ອງເບິ່ງດູ. ເດ້ ມາຮອດ. ເຫັນບໍ່ ໂກໝາກມ່ວງ? ເບິ່ງເດີ ຊິຍ່ຽງໃຫ້ເບິ່ງ. ເຫັນບໍ່? ຍັງມີຢູ່. ກົກຫຼັງຫ້ອງນ້ຳເດ້ສາ ມີບໍ່ ບ່າວບອດ? ກົກຫຼັງຫ້ອງນ້ຳມີ. ມັນມີຈັກກົກນະ? ຍັງສີ່ຕົ້ນ ເສຍໄປສອງຕົ້ນນີ້ເດ້ ຂຸມມັນ ເຫັນບໍ່? ໂອ້ ກົກໝາກມ່ວງໃຫຍ່ເຮົາໄດ້ນັ້ນນະ ເຮົາຊື້ມາແພງໆ. ແລ້ວກໍຂຸມນີ້. ແມ່ນ ກົກໝາກມ່ວງໃຫຍ່ຄືກັນ. ນັ້ນເດ້ ຍັງຢູ່ສີ່. ເປັນດອກແລ້ວບໍ່? ເປັນແລ້ວ. ພໍດີແຫຼະ ເມືອເປັນໝາກ. ໂອ້ຍ ບໍ່ມີຄົນເຝົ້າ ເປັນໝາກກໍຄົງຊິຍັງເລີຍເນາະ. ໂອ້ຍ ຍັງບໍ່ເຫິງດອກ. ເຮືອນເດ້ ເຂົາອັດໄວ້ຢູ່ບໍ່ ບ່າວບອດ? ເຮືອນບໍ່? ແມ່ນ. ອີຫຍັງຄືມີແຕ່ໃບອ້ອຍບໍ່ນະ? ຢູ່ໃສລາວ? ແມ່ນບໍ່? ໂອ້ ກໍໄມ້ກໍຂຽວ. ສຽງຫຍັງບາດນີ້? ຫື? ເດັກນ້ອຍຫຍອກກັນບໍ່? ເຂົາເຈົ້າລັອກໄວ້ຢູ່ ເຮືອນກໍໄດ້ຫັ້ນເດ້. ມີກະແຈຕິ? ແມ່ນ ລັອກໄວ້ຢູ່. ເອີ ແລະຊິເມືອ. ຊິມາຢ້ຽມເຮືອນບໍ່? ແມ່ນ. ຮະ? ຕູບເພິ່ນມ້າງແລ້ວເນາະ. ຕູບຕົວນ້ອຍນັ້ນນະ? ແມ່ນ. ມ້າງແລ້ວ. ມີຫ້ອງນ້ຳ ມີຫ້ອງນ້ຳຄົບ ເຮືອນຄົບ ຫຼັງບັກໃຫຍ່ ເດີ່ນບັກໃຫຍ່ ບໍ່ຢູ່ນ້ອງສຸກເນາະ. ເປັນຕາງຶດອີ່ຫຼີ. ເຄືອຫຍັງຫັ້ນນະ? ເຄືອບວບອັນນີ້. ເອີ ເພິ່ນປູກບໍ່ ຄືເອົາຄາງໃສ່? ຈັກ ແຕ່ຄາວພໍ່ແມ່ມົດພໍ່ຈ້ອຍມາຢູ່ພຸ້ນລະ. ແມ່ນແຫຼະ ທາງໂຄກແຕ່ສວນອ້ອຍຫັ້ນແຫຼະເນາະ. ສວນອ້ອຍອັນນີ້ ຫຼັງບ້ານ. ຈັກໜ້ອຍກໍບໍ່ຍັງແລ້ວອ້ອຍນະ. ເປັນຫຍັງລະ? ເອົ້າ ເຂົາຕັດໄປຂາຍເປັນມັດຫັ້ນເດ້. ເອີ ຂາຍໄປປັ່ນນະ. ຫຼືວ່າແນວໃດ? ກອບແທ້. ກິນຫຍັງແຫຼະ? ປິດໝາກຖົ່ວກິນ ກິນນີ້. ເອີ ກໍໜໍ່ໄມ້ກິນນີ້ນະ ປູກຍັງແໜງນ້ອຍໆ ຕົ້ນໃຫຍ່ເລີຍເນາະ. ຮະ? ກໍໜໍ່ໄມ້ກິນນີ້ນະ. ເອົາແລ້ວ ລັກກິນໝາກຖົ່ວເຂົາ. ມັນຫຼາຍ ເຮົາຊິລັກກິນ ປິດກິນໂລດຊື່ໆ. ເຮັດໄປ ເພິ່ນວ່າຊິເຈາະນ້ຳໃຫ້ ນ້ຳກໍມີ ເຮືອນກໍມີ ເດີ່ນກໍມີ ບາດພື້ນທີ່ປູກຜັກປູກໝີ່ ຢູ່ກໍເປັນອິດສະຫຼະອີກ ຢູ່ເຮືອນຕົວເອງ ໄປໝົ້ນຢູ່ນ້ອງຕຸ. ໂອ້ຍ ປູ່ຍ່າກໍບໍ່ໄດ້ຢາກໃຫ້ຢູ່ ມັນຫຼາຍຄົນລາວວ່າ ມາຢູ່ກໍໄດ້. ເອົ້າ ຄືວ່າເພິ່ນວ່າຊິມີ ກໍຊິແບ່ງກັນແຕ່ດິນບໍ່ ເພິ່ນວ່າ ໄດ້ຍິນຜົວເພິ່ນເວົ້າບໍ່ ຫຼືເພິ່ນນີ້ແຫຼະ? ເຈົ້າເບິ່ງຄລິບກີ້ນີ້ບໍ່? ແມ່ນ. ເຮືອນນະບໍ່ເອົາ ເພິ່ນວ່າເພິ່ນຊິເອົາແຕ່ດິນ. ແທນທີ່ເພິ່ນໃຫ້ມາ ຊິຊ່ອຍອຳນວຍຄວາມສະດວກແລ້ວ ນ້ຳກໍຊິສັກໃຫ້ເນາະ ເຮືອນກໍມີຢູ່ຫັ້ນນະ ປູ່ກໍບໍ່ຢາກໃຫ້ຢູ່ນຳຢູ່ແລ້ວ ລາວຫຼາຍຄົນ ບໍ່ແມ່ນແນວອື່ນດອກລາວວ່າ ຄັນຊິໄລ່ໜີ. ບໍ່ ຄັນແມ່ນວ່າບໍ່ຢາກຢູ່ເຮືອນນະ ກະຂຶ້ນມາຢູ່ເທິງ ກະປຸກຕູບຢູ່ຄືເກົ່າ ມັນກະໄດ້ ມັນຊິເປັນຫຍັງ? ຄັນຊິໄລ່ໜີພັດບໍ່ເປັນລາວວ່າ ປູ່ກໍໄດ້ ລູກ ແລ້ວແຕ່ເຂົາ ແທນທີ່ຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍ ຊິສັກນ້ຳໃຫ້ກໍມາຢູ່ແຫຼະ. ຢ່າແລ້ວບາດນີ້ ໄປໂທບອກເພິ່ນລະຍົກເລີກລະ ເພິ່ນວ່າ ຢ່າລະ ເພິ່ນວ່າ. ຈະຄິດແນວໃດວ່າແລ້ວກະ ເຮືອນກໍຫຼັງບັກໃຫຍ່ເນາະ ມັນກໍ ແຕ່ເກົ່າມີໂຊລາເຊວໃຫຍ່ເດ້ ໂຊລາເຊວໃຫຍ່ບໍ່ເຫັນຈັກໄປໃສ. ແຕ່ເກົ່າຢູ່ນີ້ມີແສງໂຊລາ ແສງອາທິດ. ແມ່ນ ມີສອງອັນ ຈັກໄປໃສບາດນີ້. ບໍ່ກ່ຽວດອກນ້ອງແຕ ແຕ່ເກົ່ານີ້ ແຕ່ເກົ່າບໍ່ມີໄຟນະ ຍັງຢູ່ໄດ້. ນ້ອງຕຸກຕັ້ງວ່າມັນ ລາວບໍ່ຢາກຢູ່ເນາະ ຄັນຢາກຢູ່ມັນຂຶ້ນມາຢູ່ແລ້ວ ມັນບໍ່ໄດ້ໄກເນາະ. ແມ່ນ ຢ່າແຫຼະ ນ້ອງຊິເມືອຢູ່ເອງ. ມາຢູ່ພີ້ແຮ່ງເຕັກແລ້ວນ້ອງແຕ ອັນຜົວກໍບໍ່ລຶ້ງບ່ອນທຳມາຫາກິນ. ຂຶ້ນເມືອຢ້ຽມເຮືອນຢ້ຽມຊານກ່ອນ ເມື່ອຍແຕ່ເຫິງແລ້ວ. ມາຄອຍເບິ່ງເນາະ. ມາໄປຈອບເຮືອນຈອບຊານກ່ອນ. ອາໄສພໍ່ຈ້ອຍລາວບໍ່ມາໃກ້ແລ້ວໄດ໋ ພໍ່ຈ້ອຍ. ເອີ ລາວຊິມາຫຍັງແຫຼະບາດນີ້ ລາວກໍໄດ້ເຮືອນແຫຼະ. ລາວຢູ່ນຳແມ່ເມຍລາວແລ້ວບາດນີ້ເນາະ. ຫາກເຮືອນນີ້ມັນຮົ່ວໄດ໋ ບ່າວບອດ. ເຮືອນຫຼັງໃດລະ? ຫຼັງນີ້ແຫຼະ. ໂອ້ຍ ຄືບໍ່ແປງຊະ ມັນດອກບໍ່ໄດ້ ຮົ່ວໃສ່ໄມ້. ຫຼືແບບມັນຮົ່ວ ຫຼືແບບພວກເພິ່ນອີ່ຫຍັງວ່າໃສ່ສັງກະສີບໍ່ເປັນບໍ ແລ້ວພວກເພິ່ນໄປຕອກ ຕອກຜິດບໍ ຈັກໄປຮົ່ວທ່າໃດ ໄປຈອດຫຼາຍເທື່ອແລ້ວ ຫາກຍັງບໍ່ເຊົາຮົ່ວ. ເອີ ມາງຶດນ້ອງຕຸກ ຫົວຢາກແຕກ. ຢ່າແລ້ວບາດນີ້ ຂ້ອຍກະເບິດແນວຊິເຂົ້າມາຫາລາວແລ້ວບາດນີ້. ເບິດແນວເວົ້າແລ້ວເນາະ. ເບິດແນວຊິຊ່ອຍແລ້ວ ເຂົາເລືອກເອງແລ້ວເນາະ. ຊິວ່າແນວໃດຊະ ຂອງແນວລາວເລືອກເອງ ຂ້ອຍກໍບໍ່ໄດ້ບັງຄັບລາວ. ໃນໃຈຄວາມຄິດຂ້ອຍກໍວ່າຢາກໃຫ້ລາວເອົາແລ້ວ ມັນຈັ່ງໄດ້ນ້ຳໄດ້ໃນໃຊ້ ຢູ່ອິດສະຫຼະ. ກໍບັກມ່ວງຊຸເພິ່ນກົ້ນໄປນະ ໝາກໃຫຍ່ເດ້ ໝາກລະໂລປາຍພຸ້ນໄດ໋ ຊຸເພິ່ນກົ້ນເມືອນະ. ສອງຕົ້ນນັ້ນໄດ໋. ເອົາມາແຕ່ໃສລະ? ຊື້ເງິນຜູ້ໃຫຍ່ໃຈດີທາງບ່າວລາວຊື້ໃຫ້ ແລ້ວກະນ້ອງໄປເລືອກເອງກັບມືເລີຍ ໝາກມ່ວງກົງ. ໂອ້ ໝາກມ່ວງມັນເດ້ ມັນເປັນໝາກມ່ວງມັນ ໄດ້ກິນໝາກສອງເທື່ອ ເທື່ອໜຶ່ງນີ້ແຫຼະ ເທື່ອໜຶ່ງຫຼືສອງເທື່ອນີ້ແຫຼະ. ຕົ້ນບັກໃຫຍ່ເນາະ. ແມ່ນ. ມັນຈົ່ງໄວ້ ກົກມັນໃຫຍ່ ກົກມັນສ່ຳແຂນນີ້ແຫຼະ ແຕ່ໝາກມັນໃຫຍ່. ໂອ້ ຄັນຈົ່ງໄວ້ເປັນໝາກ ເປັນຕົ້ນ ຕົ້ນຢູ່ຄັກແທ້ເນາະ. ແມ່ນ ແຕ່ເມືອຢູ່ເຮືອນເພິ່ນບໍ່ເຫັນບໍ່ຊະ? ກໍເຫັນຢູ່ ລາວປູກວ່າລາວໄດ້ກົກມ່ວງມາແຕ່ໃສ ຫາກເປັນໝາກດົກຢູ່ໃດ໋. ມັນຈັບໝາກໄວ ໝາກມ່ວງນະ ໝາກຊ່ຳໄອ້ກ້ອຍ ກ້ອຍເບິດລະ. ມັນຈັບໝາກໄວ ສອງກົກຫັ້ນ. ເພິ່ນຊິລົງໄປຖ່າຍເບິ່ງ ກົກມ່ວງ. ກົກໜຶ່ງນະເຕ້ຍດອກ ໝາກມ່ວງນະ ກົກເຕ້ຍດອກ. ໃຫຍ່ລະໄດ໋ລົງພຸ້ນນະ ເພາະວ່າລາວຝັງລະຫົດຄູ່ມື້ເດ້. ຈັກວ່າ ຂ້ອຍລະວ່າຕົ້ນມ່ວງມາແຕ່ໃສ ມັນກົ້ນໄປໃນນີ້. ມັນມີກົກມ່ວງເພິ່ນເອງອີກເດ້ ຢູ່ຫວ່າງຂ້າງກົກໝາກນາວບໍ ກົກໜຶ່ງ. ໂອ້ ບັດມັນໃຫຍ່ເບິດນີ້ ແມ່ນກົກມ່ວງເດີ່ນເຮືອນນີ້ ແຕ່ຊິເປັນຮົ່ມຄັກເນາະ. ແມ່ນຫັ້ນ ນາງໃຫຍ່ອີ່ຫຼີ ປູກຕັ້ງແຕ່ຊິໄດ້ເລີຍ. ໂອ້ ຊື້ມາກົກສ່ຳຕີນນີ້ເຮີ້ຍ. ໂອ້ ຄັກໄດ໋ ຄັນສົມມຸດມັນເປັນເດີ່ນ ເຈົ້າໄດ້ລູກໄດ້ເຕົ້າ ແລ້ວພາລູກພາເຕົ້າມາຢູ່ເດີ. ໂອເຄ ບາດນີ້. ໂອເຄ ເອົາ ຂອບ ເມື່ອຍນີ້ ພີ່ນ້ອງເອີຍ. ບາດນີ້ຄຸຍກັບນ້ອງແຕຮຽບຮ້ອຍແລ້ວ ເພິ່ນວ່າໃຫ້ມາເບິ່ງກົກມ່ວງເພິ່ນແດ່ ເພິ່ນວ່າ ເພິ່ນຢາກຮູ້ວ່າກົກມ່ວງເພິ່ນຍັງຫຼືບໍ່ ເພິ່ນວ່າ. ມາແລ້ວກົກມ່ວງ ປູ່ເພິ່ນກໍແບ່ງເອົານຳ ພີ່ນ້ອງເອີຍ. ສອງກົກວ່າ ປະມານນີ້ແຫຼະ ເຫຼືອສີ່ກົກມ່ວງ ເພາະວ່າທາງນ້ອງຕຸກເພິ່ນບໍ່ໄດ້ຂຶ້ນມາຢູ່ແລ້ວເດ້ເນາະ. ເອີ ນີ້ບ່ອນກົ້ນເອົາ. ບາດນີ້ກໍໄດ້ ແລ້ວແຕ່ເດີບາດນີ້ເນາະ ນ້ອງຕຸກ ເພາະວ່າທາງຜູ້ໃຫຍ່ເພິ່ນຢາກຍື່ນມືມາຊ່ອຍ ແລ້ວເພິ່ນບໍ່ຮັບເອົາກະບໍ່ເປັນຫຍັງ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບຄລິບພຽງເທົ່ານີ້ສາກ່ອນບາດນີ້ເນາະ. ໂອເຄ ພີ່ນ້ອງເອີຍ ເຮົາກະຮ້ອນແດດ ຊິໄດ້ຂໍຈົບຄລິບລົງແລ້ວ.